ກໍສະບາຍດີເພື່ອນແຟນເພຈທຸກຄົນເນາະ. ເທື່ອຫວ່າງເດືອນກ່ອນ ຂ້າພະເຈົ້າກໍໄດ້ມາແນະນຳ ຫຼືວ່າແລກປ່ຽນກ່ຽວກັບໂປຣແກຣມ Facetune Image Viewer ເນາະ ທີ່ວ່າໂປຣແກຣມປັບຂະໜາດຂອງຮູບພາບຫັ້ນໃນຊຸດກ່ອນເນາະ. ແຕ່ວ່າໃນເດືອນນີ້ ຂ້າພະເຈົ້າກໍຈະມາແລກປ່ຽນກ່ຽວກັບການນຳໃຊ້ໂປຣແກຣມ Nitro Pro ເວີຊັນ 10 ເນາະ. ເຊິ່ງວ່າໂປຣແກຣມ Nitro Pro ເວີຊັນ 10 ນີ້ ເປັນໂປຣແກຣມໃຊ້ສຳລັບແປງໄຟລ໌ເອກະສານທີ່ເປັນ PDF ເນາະ ແລະກະສາມາດແປງໄຟລ໌ຈາກ PDF ໄປຫາ Word ໄປຫາ Excel ໄດ້ເນາະ. ເຊິ່ງວ່າຄຸນລັກສະນະພິເສດຂອງມັນຫັ້ນກະຄື ໃນກໍລະນີວ່າເອກະສານເຮົາທີ່ເຮົາບັນທຶກໄວ້ເປັນ PDF ເນາະ ແລະເຮົາມາສົ່ງເອກະສານໄປຫາຫົວໜ້າບໍ ຫຼືວ່າໄປສົ່ງໄປຫາຫົວໜ້າໜ່ວຍງານຂອງເຮົາເນາະ ໂດຍສະເພາະແມ່ນເຮັດວຽກພາກສະໜາມເນາະ ວຽກເປັນວຽກໂຄງການບໍ ວຽກຫ້ອງໜ້າຫ້ອງການໃດໆກໍດີເນາະ. ສະນັ້ນໃນກໍລະນີວ່າເຮົາສົ່ງເອກະສານມາຫາຫົວໜ້າເນາະ ແລ້ວບັງເອີນວ່າເອກະສານທີ່ເຮົາສົ່ງມາຫັ້ນ ມັນມີຫົວຂໍ້ໃດຫົວຂໍ້ໜຶ່ງພິມຜິດເນາະ ແລະສະນັ້ນເຮົາຊິມີການແກ້ໄຂແນວໃດເນາະ ໃນຊ່ວງເວລາທີ່ເລັ່ງດ່ວນວ່າຊັ້ນຊະເນາະ. ສະນັ້ນໂປຣແກຣມ Nitro ນີ້ສາມາດຊ່ອຍເຮົາໄດ້ເນາະທ່ານ. ສະນັ້ນກ່ອນອື່ນໝົດທີ່ຈະໄປຮຽນຮູ້ກ່ຽວກັບໂປຣແກຣມນີ້ເນາະ ຫຼືວ່າຂັ້ນຕອນໃນການແກ້ໄຂໄຟລ໌ PDF ຫັ້ນ ຂ້າພະເຈົ້າຈະແນະນຳວິທີການບັນທຶກເອກະສານທີ່ເປັນ PDF ກ່ອນເນາະ. ໄປເບິ່ງນຳກັນເລີຍເນາະ. ຂັ້ນຕອນທຳອິດ ກະໃຫ້ເຮົາໄປເປີດເອກະສານຂອງເຮົາກ່ອນເນາະ ທີ່ເຮົາບັນທຶກໄວ້ຢູ່ໃນຄອມພິວເຕີເຮົາຫັ້ນເນາະ ທີ່ເປັນໄຟລ໌ Word ເນາະ. ແລ້ວເຮົາກໍໄປກັອບມາ ເອົາມາວາງໄວ້ນີ້. ດັ່ງທີ່ບັນດາທ່ານເຫັນໃນປັດຈຸບັນນີ້ ຄືໄຟລ໌ເອກະສານຂອງຂ້າພະເຈົ້າເນາະ ທີ່ຍັງບໍ່ທັນໄດ້ບັນທຶກເປັນ PDF ເທື່ອເນາະ. ສະນັ້ນ ຂ້າພະເຈົ້າຈະບັນທຶກໄຟລ໌ໂປຣແກຣມໂຕນີ້ເປັນ PDF ເນາະ. ຫຼັງຈາກນັ້ນແລ້ວ ເຮົາລອງມາແກ້ໄຂເບິ່ງວ່າມັນສາມາດແກ້ໄຂໄດ້ບໍ່ເນາະ ໄດ້ແທ້ບໍ່ວ່າຊັ້ນຊະເນາະ. ເຊື່ອວ່າຫຼາຍໆທ່ານກໍອາດຈະໄດ້ໃຊ້ເນາະ ກ່ຽວກັບໂປຣແກຣມ PDF ນີ້ຕະຫຼອດວ່າຊັ້ນຊະ. ແລະກ່ອນອື່ນໝົດເນາະ ຂ້າພະເຈົ້າຂໍອະນຸຍາດແປງຂໍ້ຄວາມທີ່ຜິດກ່ອນເນາະ ຄືໃນໂຕນີ້ ຕົວຢ່າງວ່າຂໍ້ຄວາມທີ່ຜິດຢູ່ເນາະ ເຊັ່ນວ່າ ລາວເນາະ Laos ທີ່ມີການຕື່ມ S ແລະສັງເກດຕົວພິມອາດຈະເປັນຕົວພິມນ້ອຍເນາະ ແລະຂ້າພະເຈົ້າຂໍອະນຸຍາດມາກເປັນສີ ໂອເຄ ຂໍໂທດເນາະ ເອົາເປັນສີແດງກໍໄດ້ວ່າຊັ້ນຊະ ເພື່ອເບິ່ງງ່າຍເນາະ ແລ້ວກໍຂະຫຍາຍຂໍ້ຄວາມຂຶ້ນກ່ອນໜ້ອຍໜຶ່ງວ່າຊັ້ນຊະ. ໂອເຄ ຊິປະມານນີ້ເນາະ. ຫຼັງຈາກນັ້ນແລ້ວ ຂັ້ນຕອນໃນການບັນທຶກໄຟລ໌ເອກະສານໃຫ້ເປັນ PDF ຄລິກເຂົ້າທີ່ File ເລືອກທີ່ Save As. ຢ່າລືມວ່າຖ້າເປັນ Office 2010 ຂຶ້ນໄປເນາະ ຈົນຮອດ 2019 ແມ່ນມັນຈະສາມາດບັນທຶກໄຟລ໌ PDF ໄດ້ເລີຍເນາະ ໂດຍທີ່ບໍ່ໃຊ້ໂປຣແກຣມກໍໄດ້ເນາະ. ຖ້າເປັນ 2007 ລົງມາເນາະ ກໍຕ້ອງໄດ້ມີໂປຣແກຣມຊ່ວຍວ່າຊັ້ນຊະເນາະ. ສະນັ້ນ ຫຼັງຈາກທີ່ຂ້າພະເຈົ້າເຂົ້າ File Save As ແລ້ວ ມັນກໍຈະປາກົດໜ້າຕ່າງຂອງ Save As ນີ້ຂຶ້ນມາເນາະ ຄືໃຫ້ເຮົາຕັ້ງຊື່ເນາະ ວ່າໜັງສືສີຟ້ານີ້ເນາະ ທີ່ມັນໂຟກັສນີ້ ຫຼືວ່າທີ່ບ່ອນມັນເລືອກ Select ເນາະ. ແລ້ວເຮົາມາສັງເກດເບິ່ງຢູ່ບ່ອນ Save As Type Save As Type ຄືປະເພດຂອງໄຟລ໌ເອກະສານທີ່ເຮົາຈະບັນທຶກເນາະ. ໃນນີ້ເຮົາຢາກໄດ້ໄຟລ໌ທີ່ເປັນ PDF ເນາະ ເຮົາກໍມາເລືອກເດ້ ວ່າມັນກໍຈະເປັນ list ເປັນລາຍການລົງມາເນາະ. ເຮົາກໍມາເລື່ອນຫາຄຳວ່າ PDF ຕິກໃສ່ປຶບ ໂອເຄ. ຫຼັງຈາກເຮົາເລືອກເປັນ PDF ແລ້ວ ດ້ານຂວາມືລຸ່ມສຸດເນາະ ມັນຈະຂຽນຄຳວ່າ Save ເນາະ ເຮົາຄລິກໃສ່ປຶບ ຖືວ່າຂັ້ນຕອນການບັນທຶກໄຟລ໌ເອກະສານເຮົາທີ່ເປັນ PDF ກໍຖືວ່າສຳເລັດເນາະທຸກທ່ານ. ສະນັ້ນປິດອອກໄປສຳລັບໄຟລ໌ເອກະສານຂອງເຮົາຕົວເກົ່າເນາະ ປຶບ ໂອເຄ ຕອບ Don't Save ໄປເນາະ. ໂອເຄ ຫຼັງຈາກນັ້ນແລ້ວ ເຮົາຈະໄດ້ໄຟລ໌ເອກະສານທີ່ເປັນ PDF ເນາະ ຄືນີ້ ເຫັນບໍ່? ເຮົາກໍໄດ້ໄຟລ໌ຕົວນີ້ເນາະ. ແຕ່ວ່າໄຟລ໌ PDF ຕົວນີ້ ຂ້າພະເຈົ້າຈະຣັນຜ່ານ Explorer ເນາະ Internet Explorer ເອົາແທນເນາະ. ຄື ລອງດັບເບິນຄລິກເຂົ້າໄປເບິ່ງ. ຂໍໂທດເນາະ. ໂອເຄ ລໍຖ້າແປັບໜຶ່ງ. ໂອເຄເນາະ ຫຼັງຈາກນັ້ນແລ້ວເຮົາຈະໄດ້ໄຟລ໌ PDF ຕົວນີ້ເນາະ. ບັງເອີນວ່າສົ່ງໃຫ້ຫົວໜ້າ ຫົວໜ້າມາກວດເບິ່ງ ອໍ ໂອເຄ ສົມມຸດວ່າມາເບິ່ງ ອ້າວ ຂໍ້ຄວາມໂຕຄຳວ່າລາວນີ້ເດີ ສົມມຸດວ່າເນາະ ປ່ຽນໃຫ້ແດ່ ມັນຕ້ອງເປັນຕົວ L ໃຫຍ່ ບໍ່ແມ່ນ L ນ້ອຍ ວ່າຊະ. ໂອເຄເນາະ ບາດນີ້ເຮົາກໍປິດໄປ. ບາດນີ້ມາເບິ່ງຂັ້ນຕອນວິທີການແກ້ໄຂໄຟລ໌ຕົວນີ້ເນາະ. ກ່ອນອື່ນໝົດ ຫຼັງຈາກເຮົາຕິດຕັ້ງໂປຣແກຣມ Nitro Pro ແລ້ວເນາະ ກໍຄືດັບເບິນຄລິກໃສ່ມັນ ດັບເບິນຄລິກ ລໍຖ້າແປັບໜຶ່ງເນາະ ໂປຣແກຣມເຂົາຈະເປີດຂຶ້ນມາ. ຊ້າແດ່ເນາະບັນດາທ່ານ. ໂອເຄ ລໍຖ້າແປັບໜຶ່ງເນາະ. ຂໍອະນຸຍາດເນາະ ໃນຊ່ວງເວລາລໍຖ້ານີ້ ກໍຈະໃຫ້ບັນດາທ່ານໄປຮັບຟັງສຽງເພງກັນໄປກ່ອນເນາະ ເພື່ອເປັນຫຍັງ ເປັນລັກສະນະວ່າຜ່ອນຄາຍເນາະ. ຈະຂໍອະນຸຍາດເນາະບັນດາທ່ານ. ໂອເຄ ບໍ່ເປັນຫຍັງເນາະ ເປີດຂຶ້ນມາແລ້ວ. ໂອເຄ ຫຼັງຈາກເຮົາດັບເບິນຄລິກແລ້ວ ໂປຣແກຣມກໍຈະເປີດຂຶ້ນມາໃຫ້ເຮົາໃຊ້ງານເນາະ. ສ່ວນວ່າແທັບໄຟລ໌ຕ່າງໆນີ້ ມັນກໍຊິມີຄືກັນຢູ່ໃນ Word ເນາະ ກໍຊິມີ Home ມີ Edit ມີ Review ມີ Forms ມີ Protect ເນາະ ມີ Clone ມີ Help ຕ່າງໆເນາະ. ແຕ່ວ່າຫຼັກໆທີ່ເຮົາຈະໄດ້ໃຊ້ນີ້ ທີ່ຂ້າພະເຈົ້າຈະໄດ້ນຳສະເໜີມື້ນີ້ກໍຄືປຸ່ມ Edit ເນາະ. Edit ໝາຍເຖິງວ່າເປັນການແກ້ໄຂເນາະ ຕົວຫຼັກໆທີ່ເຮົາຈະໄດ້ໃຊ້ມື້ນີ້. ແຕ່ກ່ອນອື່ນໝົດ ກ່ອນຈະແກ້ໄຂໄຟລ໌ທີ່ເປັນ PDF ໄດ້ ເຮົາຕ້ອງໄປໃສ? ແນ່ນອນເນາະ ຕ້ອງໄປເປີດເອົາເອກະສານທີ່ເຮົາເຊບໄວ້ໃນເດັສທັອບຫັ້ນເນາະ ຫຼືວ່າໃນເຄື່ອງເຮົາ ໃນຄອມເຮົາຫັ້ນ ຂໍໂທດເນາະ. ໂດຍການຄລິກເຂົ້າໄປໃສ ຄລິກເຂົ້າທີ່ໄຟລ໌ເນາະ ໂອເຄ ສອງ ເລືອກທີ່ຄອມພິວເຕີເນາະ ໂອເຄ ປຶບ ຄອມພິວເຕີແລ້ວ ຫຼັງຈາກນັ້ນເລືອກ Browse Browse ແປວ່າຄົ້ນຫາເນາະ ຫຼືວ່າຊອກຫາ ປຶບ ໂອເຄ ຫຼັງຈາກນັ້ນໂປຣແກຣມມັນກໍຈະ ໜ້າຕ່າງ Browse Open ເທົ່ານີ້ເນາະ ມັນກໍຈະໃຫ້ເຮົາໄປເລືອກວ່າເອກະສານເຮົາຢູ່ໃສ. ແຕ່ວ່າຂ້າພະເຈົ້າບັນທຶກເອກະສານຂອງຂ້າພະເຈົ້າໄວ້ໃນເດັສທັອບເນາະ. ຫາກວ່າບັນດາທ່ານເຊບ ຫຼືວ່າບັນທຶກເອກະສານຂອງບັນດາທ່ານໄວ້ຢູ່ຊ່ອງ D ເນາະ ບັນດາທ່ານກໍໄປເອົາຢູ່ທີ່ນັ້ນເນາະ. ເມື່ອຂ້າພະເຈົ້າເຂົ້າມາແລ້ວ ເຫັນແລ້ວປຶບ ຄລິກໃສ່ Open ເນາະ ປຶບ ລໍຖ້າປຶບ ແລ້ວຫຼັງຈາກນັ້ນເອກະສານເຮົາຈະປາກົດຂຶ້ນຢູ່ທີ່ໜ້າຕ່າງ View ນີ້ເນາະ. ແລ້ວເຮົາຊິແກ້ໄຂຕົວນີ້ເນາະ ຕົວ LAOS ນີ້ ທີ່ເປັນໜັງສືສີແດງນີ້ເນາະ ທີ່ຂ້າພະເຈົ້າມາກໄວ້ນີ້. ແລ້ວເຮົາຊິເຂົ້າໃສບັດນີ້? ແນ່ນອນເນາະ ເບື້ອງຕົ້ນຂ້າພະເຈົ້າໄດ້ເວົ້າແລ້ວວ່າເຂົ້າໄປ Edit ເນາະ Edit ຄລິກເຂົ້າ Edit ປຶບ ແລ້ວມັນຈະມີກາລູກສອນນີ້ເນາະ ກາເມົາສີຢູ່ນີ້ Edit ນີ້ເນາະ ຄລິກເຂົ້າປຶບ ແລະຖ້າເຮົາຢາກ ຫຼັງຈາກເຮົາຄລິກ Edit ແລ້ວ ຂໍໂທດເນາະ ຫຼັງຈາກຄລິກເຂົ້າ Edit ແລ້ວ ເຮົາເມົາສີໃສ່ແທັກ ຫຼືວ່າເຊັກບັອກ ແລ້ວກ່ອງຂໍ້ຄວາມແຕ່ລະຈຸດນີ້ ມັນຈະເປັນບັອກສີ່ຫຼ່ຽມເດ້ ເຫັນບໍ່? ມາດຕະຖານເນາະ. ແລ້ວຖ້າຈະແກ້ຈຸດນີ້ ເຮົາກໍໄປຄລິກໃສ່ໂລດເດ້ ເຫັນບໍ່? ຄລິກໃສ່ປຶບ ມັນກໍຈະເປັນບັອກຂອບສີແດງເນາະ ກໍຄືພ້ອມທີ່ຈະແກ້ໄຂເນາະ. ຕິກໃສ່ປຶບ ແລ້ວເຮົາກໍໄປລຶບໂລດໄດ້. ໂອເຄ ປຶບ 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 ເນາະ ຂຽນໄປແລ້ວ Laos LAOS ບໍ່ ສົມມຸດວ່າເນາະ ເດ້ ເຫັນບໍ່ເນາະ. ແລ້ວກໍຄອມມາ ຈຸດໄປ ເດ້ ເຫັນບໍ່? ເຮົາກໍສາມາດແປງໄດ້ເນາະ ແປງໄດ້. ແລ້ວກໍຫຼັງຈາກແປງແລ້ວກໍແນ່ນອນຕ້ອງບັນທຶກເນາະ ບັນທຶກໄຟລ໌ຕົວນີ້ໄວ້. ໂອເຄ ເຫັນບໍ່? ມາດຕະຖານເນາະ ເຮົາສາມາດແກ້ໄຂໄດ້ງ່າຍໆເນາະ ບໍ່ຈຳເປັນຕ້ອງມານັ່ງເສຍເວລາໄປຄ່ອຍແປງເທື່ອລະໂຕ ລະໂຕ ລະໂຕ ຄືໄລຍະຜ່ານມາເນາະ ຄືເຮົາໃຊ້ໄລຍະຜ່ານມາຫັ້ນ. ຖືວ່າໂປຣແກຣມນີ້ມັນກໍສາມາດແປງໄດ້ທຸກຫົວຂໍ້ເລີຍ ມາດຕະຖານເນາະ ແລະສາມາດແປງໄດ້ ບັນທຶກໄວ້ເລີຍ ແລ້ວກໍສາມາດສົ່ງໄປໃນອີເມວປາຍທາງຂອງເຮົາໄດ້ເລີຍເນາະ. ແລ້ວກໍພິເສດໄປກວ່ານັ້ນ ມັນກໍສາມາດປ່ຽນຟອນໄດ້ ປ່ຽນຂະໜາດໄດ້ ປ່ຽນສີ ປ່ຽນ ໂອ້ຍ ຕ່າງໆໄດ້ ມາດຕະຖານເນາະ. ອັນນີ້ກໍຄືຂັ້ນຕອນໃນການແປງໄຟລ໌ເອກະສານທີ່ເປັນ PDF ເນາະ ໂດຍການນຳໃຊ້ໂປຣແກຣມ Nitro. ເອົາ ມາຮອດນີ້ ສຳລັບການນຳສະເໜີ ຫຼືວ່າການແລກປ່ຽນຂອງຂ້າພະເຈົ້າ ກະຊິໝົດພຽງເທົ່ານີ້ເນາະ. ຫາກວ່າບັນດາທ່ານມີຄຳຄິດເຫັນ ຫຼືວ່າມີຂໍ້ທີ່ຄິດວ່າຍັງບໍ່ທັນເຂົ້າໃຈເທື່ອເນາະ ສາມາດແລກປ່ຽນກັນໄດ້ຢູ່ ແລະ ກໍສາມາດກົດຄອມເມັນໃຕ້ວິດີໂອນີ້ເນາະ ທາງຂ້າງລຸ່ມ ຂໍໂທດເນາະ ທາງຂ້າງລຸ່ມວິດີໂອນີ້ ວ່າຊັ້ນຊະເນາະ. ສະນັ້ນ ຖ້າວ່າການນຳສະເໜີຂອງຂ້າພະເຈົ້າ ອັນໃດທີ່ຍັງບໍ່ທັນລະອຽດເນາະ ອັນໃດຍັງຂາດຕົກບົກຜ່ອງ ກະຂໍອະນຸຍາດນຳບັນດາທ່ານເນາະ ບັນດາອາຈານທີ່ເພິ່ນຊ່ຽວຊານດ້ານນີ້ເນາະ. ອັນໃດກະຢາກໃຫ້ທຸກໆທ່ານເນາະ ຫຼືວ່າທຸກໆຄົນແລກປ່ຽນນຳກັນເນາະ ອ້າຍຮູ້ສອງນ້ອງຮູ້ສີ່ ເພື່ອຫຍັງ? ເພື່ອຈະນຳເອົາຂໍ້ທີ່ຍັງບໍ່ທັນລະອຽດເນາະ ຫຼືວ່າໃນສິ່ງທີ່ຂ້າພະເຈົ້າຍັງບໍ່ທັນຮູ້ ກະເຮົາກະມາລອງແລກປ່ຽນກັນເບິ່ງເນາະ. ສະນັ້ນ ມາຮອດນີ້ກະອີກເທື່ອໜຶ່ງກະຂໍຂອບໃຈທຸກໆທ່ານເນາະ ທີ່ຕິດຕາມຊົມຄລິບຂອງຂ້າພະເຈົ້າ. ແຕ່ຢ່າລືມເດີ ບັນດາທ່ານເຂົ້າໄປກົດ Subscribe ຢູ່ທີ່ຊ່ອງວິດີໂອຂອງຂ້າພະເຈົ້າແດ່ເດີ. ຂໍໂທດເນາະ ບໍ່ແມ່ນຊ່ອງວິດີໂອ ຊ່ອງ YouTube ເນາະ ແລະ ຂ້າພະເຈົ້າຈະຄອມເມັນໄວ້ຢູ່ທາງເບື້ອງລຸ່ມຂອງວິດີໂອເນາະ ວ່າຊ່ອງ YouTube ຂອງຂ້າພະເຈົ້າແມ່ນຊ່ອງຫຍັງເນາະ. ມາຮອດນີ້ກໍຂໍຄຳວ່າສະບາຍດີ.